ຍິງຫຍັງອ້າຍ? ຮະ? ບັກເວີ ຢູ່ບໍ່? ປາດໂທ້ ເລືອດທຸກຄົນ ຍັງໃໝ່ໆເລີຍນະ. ຕອນນີ້ເຮົານຳມານີ້ກໍໄກເຕີບ ໄກພໍສົມຄວນທຸກຄົນເອີຍ. ເຮົາໃຫ້ອ້າຍໄປກ່ອນນະທຸກຄົນ ເພາະວ່າເພິ່ນຊຳນານໃນການນຳໝູ. ໝູບາດເຈັບນີ້ເຮົາບໍ່ກ້ານຳພໍປານໃດ. ຮຽບຮ້ອຍແລ້ວບາດນີ້. ຮະ? ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ປາດໂທ້ ຮຽບຮ້ອຍທຸກຄົນ ແລ້ວ. ຄິດວ່າບັກ 50 ໂລ ມັນບໍ່ແມ່ນ. ຈັກໂລອ້າຍ? ບັກທອກ ບັກທອກ. ເອີ ເວົ້າອີ່ຫຼີຕິ? ເອີ ນີ້ ໃສ? ນີ້ ນີ້ ອັນນີ້. ໂອ້ຍ ມາມືວະ ດີ ຄັກແລ້ວ ຄັກແລ້ວ ອ້າຍເຮັດແລ້ວທຸກຄົນ. ປາດໂທ້. ເອົ້າ ສະບາຍດີທຸກຄົນ ສະບາຍດີຕອນຄ່ຳໆນະ. ຕອນນີ້ເຮົາໄດ້ໄປຕໍ່ໄກ່ຄືເກົ່າທຸກຄົນ. ໂອ້ໂທ້ ແບບບໍ່ມີຄົນເລີຍທຸກຄົນ ງຽບສະໜັດເລີຍ. ແລະ ເຮົາຊິຕໍ່ໄກ່ທາງໜ້າພຸ້ນລະທຸກຄົນ ຫາເບິ່ງໝ່ອງໃດບ່ອນມັນເຂຍ ແລ້ວກໍຕໍ່ບ່ອນຫັ້ນນະ. ໄປລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້. ທຸກຄົນ ຄືເຮົາຕໍ່ໝ່ອງນີ້ນະ ຟັງເບິ່ງ ເພາະວ່າຕາເວັນມັນກໍຄ່ຳແລ້ວ ຄັນວ່າມັນບໍ່ເຂົ້າກໍເຮົາຊິເມືອເລີຍນະ. ມັນຄ່ຳແລ້ວທຸກຄົນເອີຍ ມັນບໍ່ເຂົ້າ ມີແຕ່ເຮົາຊິເມືອແລ້ວບາດນີ້. ມັນບໍ່ຄືຕອນເຊົ້າໃດ ຕອນເຊົ້າກັບຕອນເພນນີ້ເຂົ້າດີທຸກຄົນ ແຕ່ວ່າອັນນີ້ມັນຕາເວັນກໍຕົກດິນແລ້ວນະ. ໂອ້ຍ ພຸ້ນແຫຼະ ກັບແກງລະປີດເຮົາຄືເກົ່າ. ມື້ແລງເຮົາຊິລົງຢາມດ່າງນະມື້ແລງ ເພາະວ່າເຮົາໃສ່ດ່າງກັບອ້າຍເພິ່ນທຸກຄົນ. ເບິ່ງຮັງມົດແດງນີ້ທຸກຄົນ ຕົ້ນນ້ອຍໆນີ້ ສາມກົກ ສາມຮັງ ກົກນ້ອຍໆນີ້ ຈົນຫງ້າກອງ. ເບິ່ງ ບ່າວສັນຍາຊິເບິ່ງ ມັນຕຶງຢູ່ບໍ່ວະ ມັນເປັນຈັ່ງໃດ ດຽວພິສູດເບິ່ງນະ ວ່າມັນຕຶງຢູ່ຫຼືບໍ່. ຫັກເລີຍແລ້ວນະ ພິສູດລອງເບິ່ງກ່ອນ. ມັນຕຶງຢູ່ບໍ່ ຈົນຫງ້າກອງເບິ່ງ. ເອີຍ ມີແຕ່ໄຂ່ລູກ ຄິດວ່າຕຶງດອກ. ຊິຮອດທີ່ພັກແລ້ວທຸກຄົນ. ໂອ້ຍ ຕໍ່ກົງຕໍ່ໄກ່ກໍໄກ່ເຂົ້າມາກໍຍິງບໍ່ໄດ້ທຸກຄົນເອີຍ. ບໍ່ທັນໄດ້ຍິງຊ້ຳມັນເຫັນກ່ອນ. ອີກຢ່າງເຮົາກະເວກະບອກປືນໄວ້ທາງໄມ້ທຸກຄົນ. ມັນເຂົ້າມາ ພັດມາເຂົ້າມາທາງໄກ່ ເວບໍ່ໄດ້. ບັດເວກະບອກປືນ ມັນເຫັນກ່ອນທຸກຄົນ ມັນກໍເລີຍບິນໄປເລີຍ. ໂອ້ຍ ເສຍໃຈທຸກຄົນເອີຍ. ໂອ້ຍ ເມື່ອຍທຸກຄົນ. ຊິໄດ້ໄກ່ໃນກະປານນັ້ນ ມັນເຂົ້າມາຈົນຄຸງໄກ່ເລີຍ. ປ່ອຍໃຫ້ມັນເຕະກັນກໍດີທຸກຄົນ ແຕ່ບ່າວສັນຍາບໍ່ໄດ້ປັກຄືນນະ. ຄັນປັກຄືນກະຊິປ່ອຍໃຫ້ມັນເຕະກັນ ໃຫ້ມັນຖືກຄືນ. ອັນນີ້ເຮົາບໍ່ໄດ້ປັກ ເຮົາຄິດວ່າບໍ່ມີໄກ່ປ່າດອກ. ບັດໂຍນຂຶ້ນຄ້ອນ ເພາະວ່າແລ່ນມາແຕດໆໆໆ ໂອ້ຍ ເສຍໃຈ. ຮອດແກ່ງກະປີດແລ້ວທຸກຄົນ. ທາງອ້າຍເພິ່ນບໍ່ຮູ້ວ່າໄປທາງໃດ ມິດອິມຊິມນະ. ໂອ້ຍ ພາບບັນຍາກາດຍາມຄ່ຳໆທຸກຄົນ ຄວາມສວຍສົດງົດງາມນະ. ນີ້ແຫຼະ ເຮົາໄດ້ຍິນສຽງສັດນານາຊະນິດກະພໍຢູ່ເດ້ທຸກຄົນ. ມ່ວນ ມ່ວນກວ່າຢູ່ບ້ານ. ໂອ້ ທຸກຄົນເອີຍ ງາມອີ່ຫຼີ. ດອກຫຍັງເກາະອ້າຍນີ້ຮະ? ດອກໄຂ່ເທບ. ຮະ? ດອກໄຂ່ເທບ. ດອກໄຂ່. ເອີ ດອກໄຂ່ ດອກໄຂ່ເທບທຸກຄົນ. ນີ້ແຫຼະ ເຮົາຊິເອົາເມືອຝາກເຂົາພັນຮຽງນະ. ອັນນີ້ກໍແມ່ນນີ້ ອັນນີ້ຫັ້ນຄືຜັກ ຜັກຫຍັງເກາະ ຜັກກຸມເນາະ. ໂອ້ໂທ້ ງາມອີ່ຫຼີທຸກຄົນເອີຍ. ອັນນີ້ດອກໄຂ່ນີ້ ບໍ່ໄດ້ແຕ່ດອກອັນນັ້ນ ຄອນແຄນເນາະ. ດອກຄອນແຄນ ກຳລັງອອກ. ແມ່ນ ກຳລັງອອກ. ໂຕນີ້ຫັ້ນ ໜຶ້ງກິນກັບປາຫັ້ນເບິດເທົ່ານັ້ນ ໂຕນີ້ ໂຕນີ້ຫັ້ນໃດ ສຸດຍອດເລີຍ. ແມ່ນ ເປັນ ມັນເໝາະກັບສຳລັບໜຶ້ງປາ ຫຼືວ່າລວກກິນກັບແຈ່ວຫວານ. ດອກອັນນີ້ກັບຜັກໜາມໂຕໃດໄຄກວ່າກັນ? ໂຕນີ້ຫັ້ນ ບາງຄົນກໍວ່າຜັກໜາມຫັ້ນວ່າຄັນຄໍ. ໝໍນີ້ບໍ່ຄັນໃດ ບໍ່ຄັນ ມັນຫວານ ຫວານແລ້ວກໍຫອມ ໝໍນີ້ ກໍແລ້ວແຕ່ຄົນມັກ. ແຕ່ວ່າເຮົານີ້ເຮົາມັກໂຕນີ້ກວ່າຜັກໜາມ. ໂຕນີ້ມັນຢາກຫວານເນາະ. ເອີ ເຮົາຊິຊຸບກິນກໍໄດ້ ຜັກ. ຕອນນີ້ເຮົາຊິລົງຢາມດ່າງກັບອ້າຍເພິ່ນທຸກຄົນເອີຍ ຊິໄປຫາຮື້ດ່າງລອງເບິ່ງ ເພາະວ່າເຮົາບໍ່ຮື້ນີ້ ເຮົາບໍ່ຮື້ບໍ່ສັ່ນນີ້ ຂີ້ເຫຍື້ອມັນຈະຫຼາຍນະທຸກຄົນ ມັນຕິດດ່າງ. ທາງອ້າຍເພິ່ນວ່າລົງໄປຮື້ດ່າງ ຕອນນີ້ປະມານ 8 ໂມງທຸກຄົນ ຫຼືວ່າ 2 ທຸ່ມນະ. ໄປລຸ້ນນຳກັນທຸກຄົນວ່າຊິໄດ້ຫຼືບໍ່ໄດ້. ບັນຍາກາດກະບໍ່ໜາວພໍປານໃດທຸກຄົນ. ປາຢາງບ່ອນທຸກຄົນ ລະເລິງລະເນີດເລີຍນະ. ເຮົາຈະບໍ່ໄດ້ປິດທຸກຄົນ ມື້ອື່ນພຸ້ນແຫຼະຈັ່ງຊິປິດປາຢາງບ່ອນນະ. ມີແຕ່ປາຢາງບ່ອນບໍ່? ມັນສົດຍາກ. ໂອ້ ໂອ້ ວ່ານີ້ມີແຕ່ຢາງບ່ອນເຮີ້ຍ. ກໍລະໜຶ່ງລະເນີດເລີຍທຸກຄົນ. ນີ້ ບາດນີ້ ຢາງບ່ອນຈົນສຸດເລີຍ. ນີ້ ໄດ້ປຸບເລີຍ. ໂອ້ ນີ້ກໍປາຢາງບ່ອນ. ສຳເລັດແລ້ວທຸກຄົນ ເຮົາມາຮື້ດ່າງກັບອ້າຍເພິ່ນກະໄດ້ຢູ່ທຸກຄົນ ແຕ່ວ່າມັນບໍ່ຫຼາຍພໍປານໃດນະ. ດຽວບັດຮອດທັບ ບ່າວສັນຍາຊິໃຫ້ເບິ່ງທຸກຄົນ ເບິ່ງຜົນງານ. ໂອ້ ພໍໄດ້ຢູ່ໄດ້ກິນຢູ່ເດ້ທຸກຄົນນີ້. ໄດ້ຫຼາຍເຕີບທຸກຄົນເອີຍ. ປາດໂທ້ ປາຕາໄຊນີ້ແມ່ມັນເດ້ທຸກຄົນນີ້. ຄັກແລ້ວ ຄັກແລ້ວ ຄັກແລ້ວທຸກຄົນ. ເອົາ ເກັບໃສ່. ຍັງແຕ່ນ້ຳ ເພິ່ນວ່າຫຼາຍຕາເນາະ. ຫຼາຍຕາເດ້. ມັນ ເຂົາເອີ້ນວ່າເປັນວິ່ງ. ເຮົາຊິເຮັດໄປໄດ້ໄຫວນີ້ອ້າຍ? ໝັກເກືອເລີຍໂລດ. ໝັກເກືອບໍ່? ເອີ. ແຕ່ວ່າເສຍຂີ້ຕິ? ເສຍແຫຼະ. ເສຍຂີ້ແລ້ວໝັກເກືອໄວ້ ອັດໄວ້. ເອີ. ໄດ້ໃໝ່ໆ ນີ້ຊິໄຄແດ່ແຕ່ເຊາະເກັດເນາະ. ສະບາຍ. ປາເຮົານີ້ເຊາະຍາກ ອາກາດມັນປິດ ມັນແຫ້ງ. ປາປັກຢູ່ນ້ຳກໍບໍ່ວ່າດອກ ປັກຢູ່ເທິງໂຄກ. ໂອ້ ເຮັດຈ້ຳກິນຄືຊິຄັກເນາະອ້າຍເນາະ. ທຳນີ້ໄດ້ບໍ່? ແລ້ວແຫຼະທຸກຄົນ ບາດນີ້ ໂອ້ ງາມອີ່ຫຼີ. ໂອ້ໂທ້ ຄັກອີ່ຫຼີທຸກຄົນເອີຍ. ອັນນີ້ເຮົາຊິເຮັດໝັກເຄັມໄວ້ນະ. ໂອ້ ໂອ້ ມັນບໍ່ເຄັມໂພດບໍ່? ອາໄສເພື່ອມື້ອື່ນເດ້. ເອົາ ທຸກຄົນ ຫຼັງຈາກເຮົາຊຳແຫຼະປູປາກໍສຳເລັດເສັດສິ້ນແລ້ວທຸກຄົນ, ທາງເຮົາກໍຊິໄດ້ໄປຫານອນຕົ້ນໝາກໄມ້ນະ, ໄປຫາພົກຕົ້ນໝາກເດືອຍໄກ່ທຸກຄົນເອີຍ. ທາງອ້າຍເພິ່ນວ່າໝາກມັນກຳລັງເລີ່ມຊິສຸກ, ສັດກໍກຳລັງເລີ່ມມາເຢືອນທຸກຄົນ, ບໍ່ຮູ້ວ່າຊິໝານຫຼືບໍ່ໝານ, ໄປຕິດຕາມນຳກັນເລີຍທຸກຄົນ. ໄປທຸກຄົນ ບາດນີ້ກຳລັງອອກໄປນອນຕົ້ນໝາກໄມ້ກໍວ່າແມ່ນ. ຕອນນີ້ກໍປະມານ 9 ໂມງ ຊິເຂົ້າ 10 ໂມງແລ້ວເດ້ທຸກຄົນ, ເພາະວ່າເຮົາມາແຕ່ເວັນບໍ່ໄດ້, ເຮົາຄາຢາມດ່າງ ຫຼືວ່າຄາສັນດ່າງນະ. ນີ້ທຸກຄົນ ເຮົາຊິໄດ້ນອນຕົ້ນນີ້ກັບຕົ້ນນີ້ນະ, ເພາະ າະວ່າຕົ້ນໝາກເດືອຍໄກນີ້ ທາງອ້າຍເພິ່ນພຸ້ນ ຂຶ້ນໄປທາງນັ້ນ ເພິ່ນຊິໄປນອນທາງເທິງ. ເອົາ ເຮົາຊິຜູກເປ້ກ່ອນທຸກຄົນ ບາດນີ້ຊິຂຶ້ນຜູກກ່ອນນະ. ຂຶ້ນເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ແຕ່ວ່າອ້າຍກິດ ຫຼືວ່າພານໃຫຍ່ເພິ່ນຢູ່ຕົ້ນນັ້ນທຸກຄົນ. ເດ້ ພູໄຜ່ເພິ່ນ ໂອ້ ແມ່ນໆໆ ທາງນັ້ນທຸກຄົນ. ເດ້ ເພິ່ນຈະຢູ່ຕົ້ນນັ້ນນະ. ລໍລຸ້ນນຳກັນທຸກຄົນວ່າມັນຊິເປັນຈັ່ງໃດນະ. ບໍ່ຮູ້ວ່າໃຜຊິມານ ຫຼືໃຜຊິບໍ່ມານ ແລ້ວແຕ່ເພິ່ນໃຫ້ທຸກຄົນເອີຍ. ໄປລຸ້ນນຳກັນເລີຍ ເພາະວ່າຕອນນີ້ກໍມັນ 10 ໂມງປາຍແລ້ວທຸກຄົນ. ພໍດີບັກຫຼັງນ້ຳອອກມາສ່ຳນີ້. ໂອ້ ເຂົ້າທາງອ້າຍກິດທຸກຄົນ ທາງສຽງຫຼາດພຸ້ນ. ໂອ້ຍ ລາວຄືບໍ່ທັບ. ໂອ້ ທັບແລ້ວທຸກຄົນ ທັບແລ້ວ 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 ທັບແລ້ວ. ຍິງຍັງອ້າຍ? ຮະ? ບັກເວີ ຢູ່ບໍ່? ເອົາແລ້ວ ໃຫຍ່ບໍ່ກະວະ? ໂອ້ຍ ທຸກຄົນເອີຍ ໂອ້ຍ ເສຍດາຍເດ້ທຸກຄົນ. ບໍ່ຢູ່ ກຶກໆໆ ຂຶ້ນເທິງເລີຍທຸກຄົນເອີຍ. ປາດໂທ້ ຕົ້ນໝາກເດືອຍໄກ ທາງລາວກັບທາງເຮົານີ້ກໍຕົ້ນໝາກເດືອຍໄກທຸກຄົນ ແຕ່ວ່າທາງເພິ່ນຫັ້ນມັນຊິຮົກແດ່ນະ. ເປັນຈັ່ງໃດ ນຳບໍ່? ໂອ້ຍ ໄປທຸກຄົນ ລາວຢູ່ກັບເຮົາກໍບໍ່ໄດ້ໃກ້ເດ້ ຜູ້ແສງໄຟລາວທຸກຄົນ. ໄປໆ ທຸກຄົນ ໄປນຳກ່ອນບັດນີ້. ໂອ້ຍ ທຸກຄົນເອີຍ ບໍ່ຮູ້ວ່າຢູ່ຫຼືບໍ່ນະ. ຮຽບຮ້ອຍຢູ່ບໍ່ແຫຼະ? ເຫັນແຕ່ຢາງ. ໂອ້ຍ ທຸກຄົນເອີຍ ເຮົາໄດ້ຍິນລະຫັດແຕ່ດົນແລ້ວນະ ທາງເພິ່ນຫາ ຄືບໍ່ທັບຈັກເທື່ອ ເຮົາວ່າ. ເຮົາບໍ່ໄດ້ວ່າບັກເວີ ເຮົາວ່າ ໃສ? ປໍໂທ້ ໃສຕົ້ນມັນ? ອັນນີ້ຕົ້ນມັນ. ມັນຢູ່ໃສມັນຫະ? ສະມາພ້າວທັບແທ້. ເອົານອນ ມັນລືມຜິດ. ອັນນີ້ບໍ່? ເອີ. ໂອ້ຍ ຖືກຕົ້ນໄມ້ຫຼາຍກວ່ານະຊັ້ນແຫຼະ. ນີ້ ມັນຊັກມາອັນນີ້ ທີ່ມັນໂອລົງທີ່ ເຮົາສີດຫັບເລີຍ. ກິນມັນຍັງຢູ່ທຸກຄົນ ຄິວກຸ້ມຢູ່ ຄິວກຸ້ມຢູ່. ເຫັນບໍ່ຢາງມັນ? ນີ້ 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 ນີ້. ໃສ? ນີ້ ນີ້ ນີ້. ໂອ້ ຢາງມັນທຸກຄົນ. ໂອ້ຍ ນີ້ ບໍ່ຮູ້ວ່າຊິຢູ່ຫຼືບໍ່. ພຸ້ນ ມັນສັດອູກໄປພຸ້ນ. ຮະ? ໂອ້ ໂອ້ ຕາມຕົ້ນໄມ້ຈົນຫາ ຫຍ້າ ໄປເບິ່ງຕິນີ້ ຫຍ້ານີ້ລິເລີຍນີ້ ນີ້ ປໍ ນີ້ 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 ນີ້. ໂອ້ ໂອ້ ນີ້ຫັກເລີຍ ນີ້ ຫັກອອກເລີຍ ງ່າໄມ້ ພີ້. ໜັກແລ້ວ ໜັກແລ້ວ. ປໍ ອາການ ອາການທຸກຄົນ ພີ້ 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 ຍ່າງມາພີ້ ນີ້ ເດ້ນີ້ ນີ້ແຫຼະ ນີ້ ພີ້ ມາພີ້ ຮະ ພີ້ ໂອ້ຍ ນຳ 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 ນຳ. ມີລຸ້ນແລ້ວ. ນີ້ທຸກຄົນ ຢາງມັນທຸກຄົນ ພີ້ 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 ຕຳໄມ້ນີ້ໄປເລີຍ ນີ້ ເລືອດແຕກຖີບເລີຍທຸກຄົນເອີຍ. ມາພີ້ ມາພີ້ ແມ່ນບໍ່ໂຕນີ້? ແມ່ນ ແມ່ນ ແມ່ນ. ບໍ່ເຫັນຮອຍຢາງ. ອັນນີ້ຢາງ ນີ້ ນີ້ ຕົ້ນນີ້ ຕົວນີ້ ນີ້ ນີ້ ຮອຍມັນ ຢົດໜຶ່ງພີ້. ພຸ້ນນະ ທຸກຄົນ ຢາງມັນນີ້ ເຫັນບໍ່ ຢາງມັນທາງນັ້ນ? ໂອ້ ແຕກໝົດເລີຍທຸກຄົນ ນີ້ ນີ້ ໄປ ໄປໄດ້ ລະວັງໜ້ອຍເດີ. ແຕກຖີບເລີຍ. ນຳມາຕອນນີ້ກໍໄກເຕີບແລ້ວນະທຸກຄົນ ນີ້ ເລືອດນະ ໂອ້ ໄປເລື້ອຍໆ ທຸກຄົນນະ ນີ້ ແຕ່ບໍ່ຮູ້ມັນຊິຢູ່ຫຼືບໍ່ ພີ້ ເລືອດ ພີ້ ທຸຍຕຳໃໝ່ໆ ໄປເລື້ອຍໆ. ແຮງນຳໄປແຮງເລືອດອອກຫຼາຍທຸກຄົນ. ໂອ້ຍ ກິນມັນແຮງໄດ໋ນີ້ ເບິ່ງເດີ ເບິ່ງເດີ. ຟັງສຽງມັນດູ. ເບິ່ງເລືອດມັນທຸກຄົນ. ອ້າຍ ອ້າຍ ໝາກເດືອຍໄກ່ ໝາກເດືອຍໄກ່ ນີ້ ນີ້ ນີ້. ນີ້ເດ້ ຕົ້ນໃຫຍ່ນີ້ແມ່ນບໍ່ນີ້? ນີ້ຕົ້ນນີ້ ນີ້. ໝາກເດືອຍໄກ່ທຸກຄົນ. ປາດໂທ້ ເລືອດທຸກຄົນ ຍັງໃໝ່ໆເລີຍນະ. ຕອນນີ້ເຮົານຳມານີ້ກໍໄກເຕີບ ໄກພໍສົມຄວນທຸກຄົນເອີຍ. ເຮົາໃຫ້ອ້າຍໄປກ່ອນນະທຸກຄົນ ເພາະວ່າເພິ່ນຊຳນານໃນການນຳໝູ. ໝູບາດເຈັບນີ້ເຮົາບໍ່ກ້ານຳພໍປານໃດ. ຮຽບຮ້ອຍແລ້ວບາດນີ້. ຮະ? ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ປາດໂທ້ ຮຽບຮ້ອຍທຸກຄົນ ແລ້ວ. ຄິດວ່າບັກ 50 ໂລ ມັນບໍ່ແມ່ນ. ຈັກໂລອ້າຍ? ບັກທອກ ບັກທອກ. ເອີ ເວົ້າອີ່ຫຼີຕິ? ເອີ ນີ້ ໃສ? ນີ້ ນີ້ ອັນນີ້. ໂອ້ຍ ມາມືວະ ດີ ຄັກແລ້ວ ຄັກແລ້ວ ອ້າຍເຮັດແລ້ວທຸກຄົນ. ປາດໂທ້ ຫຳເຕັມກົ້ນເລີຍທຸກຄົນເອີຍ. ປາດໂທ້ ໄດ້ແລ້ວ ໄດ້ແລ້ວ. ໃສເຈົ້າວ່ານ້ອຍໆ ມັນບໍ່ໄດ້ນ້ອຍເດ້ນີ້. ປາດໂທ້ ຕາຍຄັກຍະເຮົາບາດນີ້. ແນມເບິ່ງຄືຈັ່ງນ້ອຍໆ ຊິເຮັດຈັ່ງໃດບາດນີ້ທຸກຄົນ? ປາດໂທ້ ທຸກຄົນ ທັງອ້າຍເພິ່ນວ່ານ້ອຍໆ ມັນບໍ່ໄດ້ນ້ອຍເດ້ອ້າຍ ອັນນີ້ເນາະ. ປາດໂທ້ ປະມານ 70 60 70 ໄດ້ບໍ່ອ້າຍນີ້? ໂອ້ຍ ຮະ? ພຸ້ນແຫຼະ. ໂອ້ໂກຍ ທຸກຄົນເອີຍ ບາດຊິມານ ມາມານແນວນີ້ ມອງກະໃສ່ ໝູກະໄດ້ບາດນີ້. ເອົ້າ ເພິ່ນສົ່ງທ້າຍໃຫ້ທຸກຄົນເອີຍ. ປາ ແຕ່ມັນບໍ່ມີແພງປານໃດເນາະ. ໂອ້ ໝູຖອກທຸກຄົນເອີຍ. ຊ່ຳນີ້ແຫຼະ ໄປຄົນດຽວເດ້ຊ່ຳນີ້ເນາະ. ເບິ່ງ ເຮົາຊິມາຊອກເບິ່ງໄດ໋ ບັກຊອກໂຕນີ້ມັນຊິໄດ້ຈັກຊອກເນາະ. ໜຶ່ງ ສອງ 3 ສອກກັບຄືບໜຶ່ງ. 3 ສອກຄືບໜຶ່ງ. 3 ສອກຄືບໜຶ່ງ. ໂອ້ ທຸກຄົນເອີຍ ບໍ່ທຳມະດາບາດນີ້ ເຮັດຈັ່ງໃດລະເຮົາບາດນີ້? ໂອ້ ຄຶດອືດແລ້ວເນາະບາດນີ້ເນາະ. ຕາຍຄັກໂລດສອງຄົນນີ້. ທຸກຄົນເອີຍ ຊິເອົາເມືອຈັ່ງໃດ? ຄັນວ່າເຮົາຂີ່ມໍໄຊກໍຊ້ອນກັນນີ້ຕິ. ບາດນີ້ປ້າເຮົາອີກຕິບາດນີ້. ເອີ ຕາຍ. ປ້ານີ້ຢາກບໍ່ຢາກກະຖັງປ້າຍນີ້ໄດ້ແລ້ວ. ໄດ້ ປ້າກໍໄດ້. ເຮັດຈັ່ງໃດລະບາດນີ້? ໄປກັບທັບກ່ອນໄປ. ໄປຕັ້ງຫຼັກກ່ອນເນາະ. ໄປຕັ້ງຫຼັກກ່ອນທຸກຄົນເອີຍ. ລືມຖືມີດມາ. ໂອ້ຍ ບາດນີ້ມີດ FC ຝາກໃຫ້ຫັ້ນ ໝານແລ້ວບາດນີ້ ຄັ້ງແລກເລີຍຖືມາ. ແຈ້ງເກີດຈົນໄດ້ເນາະອ້າຍເນາະ. ເອີ ບໍ່ທັນໄດ້ໃສ່ສາຍ. ເປັນຈັ່ງໃດອ້າຍ? ເດັດຂາດອີ່ຫຼີຄວາມຝັນ. ຝັນວ່າແບບໃດ? ຖ້າຢູ່ນີ້ຍັງຊິໄດ້ອີກ. ຍັງຊິໄດ້ອີກ. ມີສອງມີສາມ. ຝັນວ່າມີດ ເຮົາໄດ້ມີດຂໍໃຫຍ່ປານນີ້ ແຕ່ວ່າມີດໂຕນັ້ນຫັ້ນໄວ້ສັງຫານຄົນໂດຍສະເພາະ ມີດໂຕນັ້ນ. ປາດ ເພິ່ນເວົ້າຫາ ຄວາມມີພະລັງຫັ້ນບໍ່ໃຫ້ເວົ້າ ເຂົາມອບໃຫ້ເຮົາ ໃຫ້ເປັນຍົມມະທູດເວົ້າຫາ. ໂອ້ໂຫ. ເຮົາສັງຫານ ໃຫ້ເຮົາສັງຫານຄົນໂທດ. ເຮົາພັດຝັນໄປຊິ ຝັນຫວ່າງເຈົ້າຊິທັບຫາ ເຂົາຖາມວ່າໄກ່ປ່າກັບໄກ່ຄວາໂຕໃດແຊບວະ? ເອີ. ເຂົາຖາມວ່າ ຫ້ວຍວ່າ ເນື້ອພຸ້ນແຫຼະແຊບວ່າ. ເອີ. ຝັນຫາ ແລະມັນມາທາງຂ້ອຍ ເຈົ້າໄດ້ຍິນບໍ່? ມັນມາທາງຂ້ອຍ. ໄດ້ຍິນ. ເຈົ້າວ່າສັງຫອນເນາະ. ທີແລກຫັ້ນຫອນ ທີແລກຫາ ທາງຂ້ອຍຫັ້ນໃດ. ເອີ. ເອົ້າ ມັນມາຮອດຂ້ອຍ ມັນແລ່ນໄປທາງເຈົ້າໃດ ມັນຫວິດໄດ້ຂ້ອຍໃດ. ທີແລກຫັ້ນຫອນ ມາກຶດກັດ ກຶດກັດ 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 ຫັ້ນຫຼາຍຊົ່ວໂມງແລ້ວ ຈັ່ງໝໍນີ້ມາ. ເອີ ຫຼາຍຊົ່ວໂມງ ແຕ່ຢູ່ທາງຂ້ອຍໃດ. ເອີ. ເຈົ້າກໍໄດ້ຍິນຫວາ? ໄດ້ຍິນ. ແລ້ວມັນຄືງຽບໄປເລີຍ ຂ້ອຍກໍຍັງງົງຢູ່. ຈັ່ງວ່າ ຂ້ອຍຕິ່ງອູ່. ເຈົ້າຕິ່ງອູ່. ມັນມາຫາໃກ້ແລ້ວ ຈົນໄດ້ຍິນຮອດສຽງດັງມັນ. ໂອ້ ທຸກຄົນ ຫອນນີ້ຕິ່ງອູ່ນີ້ກໍໄປບໍ່? ໂອ້ຍ ໄປແລ້ວມັນໄດ້ຍິນເວີຍ. ຂ້ອຍໄດ້ຍິນຢູ່ລຸ່ມພຸ້ນ ໄດ້ຍິນຫຼາຍຢູ່ທາງລຸ່ມພຸ້ນ. ເອື້ອເອື້ອບໍ່? ເອື້ອເອື້ອທາງເຊພຸ້ນ. ໂອ້ ແຕ່ຂ້ອຍໄດ້ຍິນອັນນີ້ ບັກຖອກນີ້ຢູ່ທາງເຈົ້າ ຂ້ອຍກໍໄດ້ຍິນຄືກັນ. ເອີ. ຂ້ອຍວ່າຢາກເດໄພໄປໃສບໍ່ ຫຼືວ່າຈັ່ງໃດ ບໍ່ເຫັນທັບຈັກເທື່ອຫັ້ນນະ. ໄປ ບາດນີ້ເຮົາຊິເຮັດຈັ່ງໃດບາດນີ້ ກັບທັບບໍ່? ກັບຫັ້ນແຫຼະ. ແຕ່ວ່າເຮົາຊິຫາມໄປນີ້ບໍ່ໄດ້ແລ້ວເນາະ. ບໍ່ໄດ້ ບໍ່ລອດແລ້ວ. ຕ້ອງໄປເອົາພ້າ ຫຼືວ່າເອົາມີດ ທຸກຄົນເອີຍ. ເຮົາມາກໍລືມຖືມາ. ໂອ້ຍ ຈະແມ່ນມັນຄັກ. ໄປ ບາດນີ້ກັບ ເຮົາຊິໄດ້ກັບກ່ອນທຸກຄົນເອີຍ ເພາະວ່າມີດພ້າເຮົາກໍບໍ່ໄດ້ຖື ພຸ້ນແຫຼະ ຊິໄດ້ກັບທັບຄືເກົ່າ. ຫຼັງຈາກກັບທັບແລ້ວ ເຮົາເອົາມີດພ້າ ເຮົາຈັ່ງຊິໄດ້ກັບມາເອົາໝູທຸກຄົນ ເພາະວ່າມັນບໍ່ມີແນວຕັດໄມ້ ແລ້ວກໍຕັດເຄືອຊິຜູກຕີນມັນນະ. ໄປທຸກຄົນ ກັບ ທາງປ່າແລ້ວທຸກຄົນ. ບາດນີ້ກໍຄືເຮົາທາງ ເສັ້ນທາງເຮົາຊິເຂົ້າໄປເອົາບັກເວີທຸກຄົນ ເພາະວ່າມັນຮົກແຮງອີ່ຫຼີນະ. ນີ້ແຫຼະທີ່ເຮົາກັບທັບ ກໍຄືເຮົາກັບໄປເອົາມີດນີ້ແຫຼະທຸກຄົນເອີຍ. ຕອນທີ່ເຮົາເລາະຫັ້ນຄືວ່າໄກອີ່ຫຼີທຸກຄົນ ເຮົານຳຕຳພອດໝູຫັ້ນນະ. ບັດເຮົາມາເບິ່ງເສັ້ນທາງແລ້ວກໍມັນບໍ່ໄດ້ໄກ ປະມານ 50 ແມັດທຸກຄົນ 50-60 ແມັດ ປະມານນີ້ແຫຼະ. ແມ່ນບໍ່ແຫຼະທາງນີ້? ທາງໄປເລື້ອຍໆກໍບໍ່ຈັກ ມາຕັດໄປເລື້ອຍໆນະທຸກຄົນ. ມາຮອດໝູເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ມັນຊິໄດ້ຢູ່ບໍ່ຄັນຫາມໂຕນີ້ອ້າຍ? ມັນບໍ່ນ້ອຍໂພດບໍ່? ນ້ອຍເນາະ ນ້ອຍໆໆ ບໍ່ໄດ້. ຫຼືວ່າຊິລອງບໍ່? ໄດ້ບໍ່ແຫຼະ? ຢ້ານວ່າໄມ້ມັນແກ່ນ. ເອົາລອງເບິ່ງ. ເອີ ໄມ້ຄັນຫີນແມ່ນບໍ່? ເອົາໄມ້ຕົວນີ້ອອກກ່ອນ. ຕັດໄມ້ຄັນຫາມທຸກຄົນ. ແຕ່ວ່າມັນກໍຊື່ງາມຢູ່ເດ້ເນາະ. ເອີ ຊື່. ເອົາລອງເບິ່ງ. ນີ້ໆ ເອົາພຽງນີ້ອ້າຍ. ອັນນັ້ນມັນຕ່ຳໂພດ. ອ້າວ ເຂົາໄດ້ໃຈມີດນີ້ ມີດ FC ນີ້ ໂອ້ຍ ຄັກແລ້ວເນາະ. ຄັກເລີຍ ເອົາມາຄັ້ງແລກກໍໝານເລີຍ ໝານເລີຍທຸກຄົນເອີຍ. ຂ້ອຍກໍຊິໃຫ້ເຂົາເຈົ້າຕີໃຫ້ກ່ອນ ຢາກໄດ້ມີດຄືກັນ ພໍໄດ້ພັນ ຢາກໄດ້ມີດນ້ອຍໆນະ. ຄືຊິໄດ້ຢູ່ດອກເນາະ. ປັ້ນຈັກຊິທັນມັນ. ໂອ້ ຫຼາຍລອບແລ້ວ ເຂົ້າຍາມໃດກໍມີແຕ່ຕື່ນໄປ. ມາກັບບ່າວຍ່ານີ້ໝານອີ່ຫຼີເນາະເວີຍ. ແມ່ນ ໄກ່ກໍໄດ້ ໝູກໍໄດ້ ກິ້ວເຂົ້າກັນລະເຮົານີ້. ມາສຸດໜ້າເຮົາຊິແຈ້ງເກີດກໍບໍ່ຈັກ ຄັນມາຢູ່ຕົ້ນນີ້ ເຈົ້າວ່າບໍ່ແຫຼະ? ແມ່ນແຫຼະ. ໂອ້ຍ ໝາກເດືອຍໄກ່ນີ້ ແຮ່ງມາຮອບໜ້ານີ້ ໝາກເດືອຍໄກ່ນີ້ແຮ່ງເຕັມທີ່ແລ້ວ ນີ້ມັນກຳລັງເຢືອນ ໝາກເດືອຍໄກ່. ຂະໜາດກຳລັງເຢືອນມັນກໍຍັງມາແຫຼະເນາະ. ໂອ້ ບໍ່ສົ່ງຊິຢູ່ເຮີ້ຍ. ເພິ່ນມັດຕີນໝູທຸກຄົນເອີຍ. ຕອນນີ້ກໍຊິເຂົ້າ 5 ໂມງແລ້ວ. ໂອ້ຍ ເພື່ອຊິຄົວແລ້ວນີ້ກໍປະມານ 10 ໂມງແລ້ວບໍ່ອ້າຍ? ພຸ້ນແຫຼະ ເພື່ອຊິຢາມດ່າງ. ໂອ້ຍ ຄ່ຳມື້ນີ້ຫະ. ຄ່ຳເນາະ. ຕ້ອງຫ່ວງໂລດມື້ນີ້. ປາດໂທ້ ທຸກຄົນເບິ່ງຕີນມັນນີ້ນະ ບັກໃຫຍ່ເລີຍນະ. ໝູນີ້ມັນເປັນໝູຍາວທຸກຄົນ ໝູພັນຍາວ ຄັນວ່າໝູບ້ານກໍໄດ້. ເອົາ ໜຶ່ງ ສອງ ສາມ ເອົາ ເອົາ ໂອ້ ຕາຍຄັກບາດນີ້. ໄປ ໄປ. ໂອ້ຍ ເອົາໄວ້ຢາເຮືອໄປນີ້ຊ່າງອ້າຍອັນນີ້. ເອົາ ໂອ້ ນີ້ທຸກຄົນ ເອົາໄວ້ທັບເຮົາ ໄວ້ຢາເຮືອນີ້. ບໍ່ໄດ້ທັບ ບໍ່ໄດ້ແທັບ ແລ້ວຊິປະໄວ້ນີ້ແຫຼະ ແຕ່ວ່າຊິເຊື່ອງໄວ້ ຈື່ຢູ່ດອກ. ໂອ້ຍ ບໍ່ຈື່ດອກ ໃສ່ຖົງໂລດນະ ຊິໜັກພໍປານໃດນີ້. ໂອ້ ສໍໃຫຍ່ອີ່ຫຼີ ເບິ່ງໃສ່ຖົງກ່ອນທຸກຄົນ. ຄ່ອຍໆ ຄ່ອຍໆ ເອີ ນັ້ນແຫຼະ. ໂອ້ຍ ປົງກ່ອນນະອ້າຍ. ເອົາ ເອົາ ໂອ້ຍ ເມື່ອຍ. ໂອ້ຍ ທຸກຄົນເອີຍ ເມື່ອຍ. ເພື່ອຊິຮອດພີ້ພໍແຮງ. ເປັນຈັ່ງໃດອ້າຍ? ໂອ້ຍ ບໍ່ຢາກຊິເວົ້າ. ໂອ້ຍ ລອດຕາຍ ລອດຕາຍ. ດ່າງນີ້ກໍປານນັ້ນ. ເອົາເບິ່ງມື້ນີ້ຫະ ໂອ້ຍ ເຮົາຊິບໍ່ເປັນວິນເລີຍບໍ່? ໂອ້ຍ ໃຫ້ໃສ່ກັນຫັ້ນແຫຼະ. ທຸກຄົນເອີຍ 5 ໂມງແລ້ວທຸກຄົນເອີຍ ເຮົາກໍຊິໄດ້ກັບທັບກ່ອນນະ. ກໍຄືກັບທັບນີ້ບໍ່ແມ່ນກັບຫຍັງທຸກຄົນ ເຮົາຊິໄປເອົາອັນເຮືອທຸກຄົນເອີຍ. ຄັນວ່າໃຫ້ຫາມໄປນີ້ ໂອ້ຍ ມັນບໍ່ລອດທຸກຄົນ ບໍ່ລອດ ບໍ່ລອດ ບໍ່ລອດ. ບ່າວສັນຍາວ່າບໍ່ລອດເລີຍ. ຂະໜາດຫາມກໍລົ້ມພົດລົ້ມພາດມາຕາມທາງກັບອ້າຍເພິ່ນ. ທັງອ້າຍເພິ່ນໄປຫາເບິ່ງກະສອບ ທັງເຮົາກໍຊິເມືອເອົາເຮືອກ່ອນ. ຢ່າງໜ້ອຍກໍເຮົາພາຍມາໃນວັງພົດເຈາະໆນີ້ທຸກຄົນ ເຮົາກໍໃສ່ເຮືອເມືອທັບເລີຍນະ ມັນຈັ່ງສະບາຍ. ຍ່າງໄປຍ່າງມາແບບນີ້ແຫຼະທຸກຄົນ ຕໍ່ບໍ່ຕາມກໍຊິແຈ້ງເຂດຊື່ໆ ຊິຊາຍຊິຊື່ໆນະ. ຕອນນີ້ມັນ 5 ໂມງປາຍແລ້ວ 5 ໂມງ 40 ແລ້ວທຸກຄົນ. ແຕ່ວ່າທາງບ້ານເຮົານີ້ມັນຍັງມືດແດ່ນະ 5 ໂມງ 40 ອີກຢ່າງເຮົາຍັງຢູ່ໃນດົງໃນພູ. ຄັນວ່າຢູ່ກາງບ້ານນີ້ແຈ້ງແລ້ວທຸກຄົນເອີຍ. ມາຮອດທັບເປັນທີ່ຮຽບຮ້ອຍທຸກຄົນ ກໍຄືມາຮອດກໍມາຮອດແຕ່ບ່າວສັນຍານີ້ແຫຼະທຸກຄົນ. ເຮົາຊິໄດ້ມາເອົາເຮືອທຸກຄົນ ມັນຫາມບໍ່ໄດ້ທຸກຄົນເອີຍ ໜັກແຮງອີ່ຫຼີ ກໍເລີຍວ່າມາເອົາເຮືອ ຊິໃຊ້ເຮືອນີ້ແຫຼະທຸກຄົນ ມັນຈັ່ງສະດວກສະບາຍ ອີກຢ່າງມັນໃກ້ທ່າເຮືອນີ້ນະ. ແຈ້ງແລ້ວທຸກຄົນ ບາດນີ້ຍັງບໍ່ໄປຮອດໃສຢູ່. ໂອ້ຍ ເລີ່ມຊິຮອດແລ້ວນະທຸກຄົນ ບາດນີ້. ເຮົາຈອດເຮືອໄວ້ນີ້ ເຮົາຍ່າງໄປເອົາໝູກະບໍ່ໄກປານໃດເດ້ທຸກຄົນ ປະມານ 80 ແມັດ. ເປັນຈັ່ງໃດອ້າຍ ໄດ້ບໍ່ກະສອບຫະ? ໄດ້. ໂອ້ ໄຄແດ່ທຸກຄົນ. ເອົາ ລົງຮອດເຮືອເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ບາດນີ້. ໂອ້ຍ ຄັນວ່າເຮົາຢາກຫາມເມືອເລີຍນີ້ ມັນແທບຈະບໍ່ໄດ້ທຸກຄົນ. ໝູກໍປະມານ 70-80 ພຸ້ນແຫຼະເນາະ ອ້າຍເນາະ. 10 ກິໂລ. ອີກຢ່າງກໍເຊສັດ ເຊສັດ. ແມ່ນ. 80 ປາຍ. ເຮົາກໍເລີຍວ່າພາຍເຮືອມາຈອດທີ່ທ່ານີ້ທຸກຄົນ. ເຮົາຫາມມາກໍບໍ່ໄດ້ໄກປານໃດນະ. ເອົາຂຶ້ນເຮືອກໍກັບທັບເລີຍບາດນີ້. ໄປອ້າຍ ບາດນີ້ໄປ. ໄປ ກັບ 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 ທຸກຄົນເອີຍ. ຮອດແກ້ງລະປີດແລ້ວທຸກຄົນ ບາດນີ້ເຮົາກໍຊິເອົາໝູໄວ້ນະທຸກຄົນ ກໍຄືເຮົາຍັງບໍ່ໄດ້ຄົວເທື່ອນະ ເຮົາຊິໄປຢຳດັງກ່ອນທຸກຄົນ ເພາະວ່າຢ້ານປາມັນເນົ່າ. ຕົງໆ ຕົງໆ ເລີຍ ຕິດແລ້ວ ຕິດແລ້ວ. ໄດ້ຫ້າມໄວ້ນີ້ກ່ອນນະທຸກຄົນ ເຮົາຍັງບໍ່ໄດ້ເຜົາເທື່ອນະ ກໍຄືທາງເຮົາຕົກລົງກັບອ້າຍເພິ່ນແຫຼະທຸກຄົນ ເຮົາຊິໄດ້ໄປຢຳດັງກ່ອນນະ ເພາະວ່າຄັນປາໃນດັງເຮົາເອົາມານີ້ ເຮົາຊຳລະແລ້ວ ປາເຮົາກະບໍ່ເນົ່າທຸກຄົນ ເພາະວ່າໝູນີ້ເຮົາຢາກເຜົາຍາມໃດກະໄດ້ ມັນຍັງບໍ່ເນົ່າເທື່ອດອກ. ຫຼັງຈາກເຮົາເຜົາໝູແລ້ວ ເຮົາຊຳລະເນື້ອມັນແລ້ວ ເຮົາກະຊິໄດ້ເມືອເລີຍທຸກຄົນເອີຍ. ອັນນີ້ຄັນວ່າເຮົາຊຳແຫຼະແລ້ວ ພັດຍັງປາໃນດັງກະຄາກົ້ນຄືເກົ່າທຸກຄົນເອີຍ. ໄປ ກ່ອນອື່ນເຮົາກະໄດ້ໄປຢຳດັງກ່ອນທຸກຄົນເອີຍ ເພື່ອບໍ່ເປັນການຊັກຊ້າເສຍເວລານະ. ສາທຸເດີ ຢ່າຖືກເດີ ນົບບໍ່ໃຫ້ຖືກເດີທຸກຄົນ. ທັງຫຼາຍເຂົາຊິວ່າສາທຸເດີ ຖືກໃຫ້ແດ່ກວ່າ ແມ່ນບໍ່ອ້າຍ? ອັນນີ້ສາທຸເດີ ຢ່າຖືກເດີປ້າເອີຍ. ລອບໜ້າຈັ່ງຖືກ ລອບໜ້າຈັ່ງຖືກ. ລອບນີ້ນີ້ລູກຍອມແລ້ວ ບັກເວີໂຕດຽວກໍພໍແລ້ວ ເຫຼືອເຜື່ອແລ້ວ. ເບິ່ງທຸກຄົນ ພາວະນາບໍ່ໃຫ້ມັນຖືກ ມັນກໍຖືກຄືເກົ່າ ຜູ້ບໍ່ຈັກປາກົດປ້າຍສັງ ໂອ້ຍ ຕາຍຄັກ ຕາຍຄັກ ຕາຍ ຕາຍ ຕາຍ. ເອົ້າ ມື້ນີ້ແນມເບິ່ງໜ້າກັນ ຜູ້ ພອກຢູ່ຜູ້. ໂອ້ ເຫັນແລ້ວທຸກຄົນ ແລ້ວ ເຫັນແລ້ວ. ຍົກມືເປັນຫອນ ຈະໄດ້ກໍຍັງບໍ່ຢູ່ຢູ່. ແມ່ນ ຄືເກົ່າ ຄືວ່າແຫຼະ ແບບເຂົາເຈົ້າວ່າ ຄັນມັນຊິໄດ້ເນາະ ຄັນວ່າມັນຊິໄປ ເຮັດແບບໃດກໍມັນໄປ ຄັນວ່າຊິໄດ້ ເຮັດແບບໃດມັນກໍໄດ້. ເອົ້າ ຢ່າມັນ ໝານກໍດີກວ່າບໍ່ໝານເນາະອ້າຍເນາະ. ໂອ້ຍ ຕາຍແລ້ວທຸກຄົນເອີຍ ດັງສຸດທ້າຍ. ເປັນຈັ່ງໃດອ້າຍ ຖືກຢູ່ບໍ່ດັງນີ້? ຖືກຢູ່. ປາອີ່ສັງໜັກໆ ຫຼາຍກວ່າໝູ່? ມີແຕ່ປາກົດເອີຍ. ໂອ້ ມີແຕ່ປາກົດທຸກຄົນເອີຍ. ປາດໂທ້ ທຸກຄົນເອີຍ ບາດນີ້ຍຸງຖີບເລີຍນະ. ໂອ້ຍ ນີ້ແຫຼະປາທາງອ້າຍກິດເພິ່ນບໍ່ມັກທຸກຄົນ ກໍຄືປາຫຼາດນີ້ແຫຼະ. ນີ້ ປາສະຫຼາດ ໂອ້ ປາບູ ປາພີ່ອ້າຍທຸກຄົນ. ເອົາ ບາດນີ້ທາງເຮົາກໍຊິຂໍເວລາປົດປາກ່ອນທຸກຄົນເອີຍ. ຫຼັງຈາກນັ້ນກໍຊິໄປເຜົາເນື້ອບັກເວີ. ຫຼັງຈາກໜຶ້ງເຂົ້າໜຶ້ງນ້ຳແລ້ວ ທຸກຄົນ ເຮົາກໍຊິໄດ້ປົດປານຳອ້າຍເພິ່ນອີກນະ. ໂອ້ ມີແຕ່ໂຕຄັກໆ ທຸກຄົນເອີຍ. ຍັງຈັກດ່າງອ້າຍ ຊິແລ້ວແຫຼະ? ຍັງສອງດ່າງ ຍັງສອງດ່າງກໍຈະແລ້ວທຸກຄົນ. ໝາກເດືອຍໄກ່ນີ້ອີກທິດໜຶ່ງນີ້ເວີຍເນາະ. ໂອ້ຍ ຈົນບໍ່ຮູ້ຮອດຕົ້ນຊິພົກແມ່ນບໍ່? ແມ່ນ ໝາກເດືອຍໄກ່ບໍ່ຕ້ອງຫ່ວງແລ້ວ. ຂ້ອຍວ່າຍັງມີຫຼາຍກໍບໍ່ຈັກ ຈັ່ງວ່າອັນນັ້ນ ຮອນມັນໄປແລ້ວມັນງຽບເລີຍເນາະ. ຫຼາຍ ຫຼາຍໂຕ ເລາະກິນໂລດ ເລາະກິນຄູ່ໂຕ. ໝ່ອງໃດສຸກຫຼາຍແມ່ນພໍຢູ່ຫັ້ນ. ແບບມັນສຸກຫຼາຍແລ້ວມັນກິນຕົ້ນໂຕມັນເຄີຍກິນໄດ໋ ແມ່ນບໍ່? ມັນຢາກແຫ້ງໄວເນາະ. ເຮັດໄປໄດ້ໝູເຮົານີ້ບໍ່ໄດ້ເຜົາບໍ່? ປ່ຽນໃຈແລ້ວ. ຮະ? ແລກວ່າຊິເຜົາ. ແລ້ວຊິເຮັດໄປໄດ້ບັດນີ້? ໂອ້ຍ ປາດສົດໂລດແຫຼະ ລອກເປືອກໂລດ ກະໜັງ. ແມ່ນ ເອົາອອກມາເຜົາຢູ່ນອກ ມັນໜັກ ເຜົາກໍ ໂອ້ ເຕັມທີ່ເດ້ຊິປີ ຊິໄປບໍ່ໝູເຮົາ. ແຕ່ວ່າມື້ນີ້ຕ້ອງເມືອ ມື້ນີ້ເນາະ. ເມືອ ບໍ່ເມືອໄດ໋. ຄັນບໍ່ເມືອບໍ່ມີເຂົ້າກິນ ບໍ່ມີເຂົ້າກິນ. ເຂົ້າກໍຊິຖືອີກຈັກຖ້ວຍໜຶ່ງກໍບໍ່ໄດ້ເນາະ. ພໍດີເປະໆ ໃສ່ໂລດ. ໂອ້ ເຮົາລົງມາແຕ່ມື້ວານນີ້ ມື້ຊືນນີ້ພໍດີເນາະ. ເອົາ ຢ່າມັນ ກະ ກະ ກະ. ເປັນຈັ່ງໃດນະ ກິນແບບນັ້ນໂລດບໍ່? ໂອ້ຍ ມັນຈັນເຈາະເດ້ ເວລາເຜົາ. ໂອ້ ເອົາແບບນີ້ແຫຼະ ເອົາແບບນັ້ນເລີຍ. ເອົາແບບບໍ່ເປັນທາງການ. ແມ່ນ ມາເດີ ມາເດີ. ເອົາ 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 ເຮົາກໍກິນນີ້ທຸກຄົນ. ວ່າຊິກິນໜັງກອບ ມັນເວລາມັນບໍ່ຄ່ອຍໃຫ້ນະທຸກຄົນ ກໍຄືທາງເຮົານີ້ພ້າວແຮງ ປາເຮົາກໍຍັງບໍ່ແລ້ວທຸກຄົນ ແລ້ວກະຊີ້ນບັກເວີນີ້ເຮົາຍັງບໍ່ທັນໄດ້ຄົວເລີຍ. ຕອນນີ້ 11 ໂມງ 28 ນາທີທຸກຄົນ ກໍຄືເຮົາຊິໄດ້ກັບບ້ານໃນມື້ນີ້. ຄັນເຮົາບໍ່ກັບນີ້ ເຮົາແທບຈະບໍ່ມີເຂົ້າກິນເລີຍທຸກຄົນ. ເຂົ້ານີ້ຍັງເຫຼືອສຸດທ້າຍເລີຍກໍວ່າແມ່ນທຸກຄົນ ປັ້ນສຸດທ້າຍກໍວ່າແມ່ນນະ. ມາທຸກຄົນ ກິນເຂົ້ານຳກັນນີ້ ປີ້ງປາກົດ. ໂອ້ຍ ທຸກຄົນເອີຍ ມັນຄືຄັກເລີຍນະ. ລາວຊະນະປີ້ງ ໃສ່ໝາກພິກນຳທຸກຄົນ ໝາກພິກ ປາແດກ ແປ້ງນົວ ເກືອ ໂດຍທີ່ບໍ່ກ້ອຍແຈ່ວກໍໄດ້ທຸກຄົນ ມັນຈະຄັກເລີຍນະ ມັນຊຶມເຂົ້າໄປ ເຜັດໆ ຫອມໆ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິໄດ້ສືບຕໍ່ວຽກງານ ກໍຄືລ້າງປາທຸກຄົນ ຫຼືວ່າຊຳແຫຼະປານະ. ຫຼັງຈາກຊຳແຫຼະປາແລ້ວ ເຮົາກໍຊິໄດ້ເຂົ້າໜ້າທີ່ໄປຫາບັກເວີພຸ້ນແຫຼະທຸກຄົນເອີຍ. ເຫຼືອເນາະ ຊິເຮັດໄດ້ມັນເຫຼືອນີ້ ເຫຼືອກໍໃສ່ໝໍ້ໜຶ່ງ ແຕ່ວ່າເຫຼືອລະປະ. ໂອ້ໂຫ ປາໄດ້ຫາຖືກຫາຍາກ. ໂຕນີ້ໄດ້ສັນ ເຈົ້າມັກຢູ່ບໍ່? ໂອ້ຍ ອັນນີ້ຫາ ເອົາໂລດ ໂຕຢາກໄດ້ ວ່າແຕ່ແນວໂຕບໍ່ກິນ. ບໍ່ກິນອີ່ຫຼີບໍ່ນີ້? ກິນມາແຕ່ເກີດ. ໂອ້ ປະຫຼາດຄັກບໍ່ຄັກ ມັນບໍ່ມັນ ປະຫຼາດບໍ່ໄດ້ກິນແຫຼະ. ຈະເປັນຈັ່ງຊັ້ນເນາະ ເກີດບໍ່ສຸດຊາດເພິ່ນວ່າ ເກີດບໍ່ສຸດຊາດ ບໍ່ໄດ້ກິນປະຫຼາດນີ້. ຫຼັງຈາກລ້າງປາແລ້ວກໍແບ່ງໜ້າທີ່ທຸກຄົນເອີຍ. ທາງບ່າວສັນຍານີ້ກໍຊິໄດ້ເກັບມອງໄວ້ກ່ອນນະ ທາງອ້າຍເພິ່ນກໍຊິໝັກປາ. ຫຼັງຈາກນັ້ນເຮົາກໍຊິໄດ້ແລ່ນໜ້າທີ່ໄປຫາບັກເວີຄືເກົ່າທຸກຄົນເອີຍ. ໂອ້ ເຕັມຖັງເລີຍບາດນີ້. ໃນຖົງຢາງນີ້ກະເຫຼືອ ແຕ່ກະເຫຼືອບໍ່ຫຼາຍ. ປະມານ 20 ໂຕ. ແຕ່ວ່າໃນກະຖັງນີ້ພໍດີເຕັມເລີຍ. ເວົ້າກັບອ້າຍເພິ່ນວ່າຊິເອົາເຕັມຖັງນີ້ພໍທຸກຄົນ. ແຕ່ວ່າມາບາດນີ້ມັນຫຼາຍ ມັນເຫຼືອຫຼາຍ ກະເອົາໄປໝົດ. ບາດນີ້ເຮົາກະຊິໄດ້ໄປຊຳແຫຼະບັກເວີອີກພຸ້ນ. ບັກເວີກະນອນກຶ່ງດຶງຢູ່. ໂອ້ ຍັງບໍ່ແລ້ວ. ຕອນນີ້ກະ 11 ໂມງປາຍໆແຫຼະ. ຝົນຖ້າເຂົ້າບໍ່ເຂົ້າ ຄາວດຽວນີ້ເບິດຄົມເລີຍ ຖ້ານີ້ກໍໄດ້. ໃຜແຕ່ໄດ້ເຮັດເຫັດເນາະ. ຄືໜັງໝູໜາ. ໂອ້ ໜັງສາມຊັ້ນໄດ໋ນີ້. ຄັນເປັນໝູບ້ານນີ້ຈະວ່າຈັກລ້ານອັນນີ້? ໂອ້ 2 ລ້ານ 3 ລ້ານບໍ່ຢູ່ເດ້. ໄດ້ໂຕເປັນໆເດ້ເນາະ ໄປຫຍອກພັນຮຽງວ່າເອົາບໍ່ໝູອັນຄ່າງານດອງເນາະ. ເອີ. ໜັງກອບນີ້ແທບຈະບໍ່ໄດ້ກິນເລີຍເນາະອ້າຍເນາະ. ໂອ້ຍ ເສຍດາຍເດ້. ຕັບຫວານກໍບໍ່ໄດ້ກິນ ຖິ້ມໝົດເລີຍ. ຄັນຍ່າງເມືອເນາະ. ນັ່ງໃຫ້ທັບເລີຍ ທັບເລີຍ ທັບເລີຍເນາະ. ເອີ ເຂົາຢູ່ເຮືອນເນາະ. ບໍ່ທັບ ບໍ່ທັບ ມາທາງນີ້ ທັບອັດເຫັດເລີຍ. ບໍ່ແມ່ນ ເອີ ທັບ ທັບ. ເຮົາປີ້ງເຂົ້າເດີ ແມ່ນບໍ່? ໄດ້ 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 ຈັບມາເລີຍ ຈັບມາ. ສຳເລັດເສັດສິ້ນທຸກຄົນ ບາດນີ້ກໍຄືເຮົາມ້ຽນໝູທຸກຄົນ ຫຼືວ່າປາດບັກເວີນະ ສຳເລັດເສັດສິ້ນແລ້ວ ກໍຄືໄດ້ສອບປາຍທຸກຄົນເອີຍ. ນີ້ ສອບບັກໃຫຍ່ນີ້ເຕັມເລີຍ ກັບໃນຖົງຢາງ ແລ້ວກະຖົງຢາງໂຕນັ້ນໃສ່ຫົວມັນທຸກຄົນ ໄລ່ລວມແລ້ວກະປະມານວ່າອັນ 80 ປາຍພຸ້ນແຫຼະທຸກຄົນເອີຍ ຂະໜາດວ່າໃສ່ກະສອບໄດ໋. ໝູນີ້ປະມານ 90 ຄິດວ່າໝູນ້ອຍໆດອກ ບັດຊຳແຫຼະແລ້ວກະ ໂອ້ຍ ບັກໃຫຍ່ເລີຍທຸກຄົນເອີຍ. ໂອ້ຍ ໂຕທີ່ເຮົາຖິ້ມນີ້ກະຫຼາຍ ກະຄືໄສ້ອ່ອນໄສ້ແກ່ ແລ້ວກະຕັບນີ້ຈະບໍ່ໄດ້ແຕະແມ້ແຕ່ນິດດຽວທຸກຄົນ ກະຄືເຮົາຊິໄດ້ຖິ້ມ ບໍ່ມີແຮງຖື ອະໄດປາແດ່ ອະໄດໄກ່ແດ່ ໂອ້ຍ ສາລະພັດຢ່າງທຸກຄົນເອີຍ. ບາດນີ້ຈະແມ່ນວ່າເພິ່ນໃຫ້ໝານອີ່ຫຼີ ບາດນີ້ເພິ່ນເຮັດແລ້ວທຸກຄົນ. ໄປ ເຮົາຊິໄດ້ກະກຽມສຳພາລະກ່ອນທຸກຄົນ ເພື່ອຊິໄດ້ກະກຽມເດີນທາງນະ. ບໍ່ສັ່ນບໍ່? ບໍ່ສັ່ນ. ເອົາເຊືອກຊ່ວງກົດມັນເນາະ. ແມ່ນຫັ້ນລະ. ນີ້ໆ ທັກມານີ້ເລີຍ. ຍັງຍາວອີກບໍ່? ນີ້ເລີຍ ເອົາ ເອົາກ່ອນເລີຍ. ສຳເລັດເສັດສິ້ນທຸກຄົນ ພາລະກິດຂອງເຮົາກໍຄືມ້ຽນເຮືອ ແລ້ວກະຊີ້ນບັກເວີ ຊຳແຫຼະຊີ້ນເນື້ອໜັງ ສຳເລັດເປັນທີ່ຮຽບຮ້ອຍທຸກຄົນ. ມີແຕ່ທາງເຮົາກະຊິໄດ້ນັ່ງພັກຜ່ອນກ່ອນເລັກໆນ້ອຍໆທຸກຄົນ ແລ້ວກະຊິໄດ້ເດີນທາງຂຶ້ນໄປເລີຍນະ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບຄລິບນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຂອບອົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.